ທຸກຄົນ ຕອນນີ້ເຮົາມາກິນເຂົ້າກ່ອນນະ ເພາະວ່າໝໍນັດໃຫ້ງົດເຂົ້າປະມານ 10 ໂມງກາງຄືນ ຂ້ອຍກໍເລີຍເອົາມາກິນເຂົ້າ. ຂອບໃຈເດີແມ່. ກໍເລີຍວ່າ ຍັງ ເຮົາຍັງບໍ່ໄດ້ຈ່າຍ. ຍັງບໍ່? ສະພາບຕອນນີ້ທຸກຄົນ ສະບາຍດີຕອນແລງໆ ທຸກຄົນ. ຄົນໄຂ້ໂຕນຄ້າຍທຸກຄົນ. ຂໍປົກປິດກ່ອນບາດແຜນີ້ ຕ້ອງປິດແບບນີ້ ກ່ອນທີ່ເຮົາຈະຍ່າງໄປເລາະເນາະ. ນະທຸກຄົນ ສະບາຍດີ ສະຫວັດດີ ຍາມແລງໆ ເດີເນາະພີ່ນ້ອງເນາະ. ສະບາຍດີຕອນແລງໆ. ຄລິບນີ້ບ່າວລາວຈະພາທຸກຄົນມາຍ່າງຫຼິ້ນເນາະ ໃນແຄມຂອງສະຫວັນນະເຂດ. ກໍຄືມື້ນີ້ທີ່ຈິງນະ ມາໂຮງໝໍເດີທຸກຄົນ ຕຽມໂຕຊິຜ່າຕັດເນາະ. ແຕ່ວ່າໂດຍທີ່ເຮົານະ ໝໍໃຫ້ນອນໂຮງໝໍເນາະ ແຕ່ວ່າມັນຢູ່ບໍ່ໄດ້ທຸກຄົນ ມັນຕ້ອງລໍຖ້າຄິວຜ່າຕັດປະມານຢູ່ມື້ອື່ນເນາະ. ແຕ່ວ່າເຮົາກໍບໍ່ຮູ້ວ່າຊິເຮັດຫຍັງຫັ້ນນະ. ຂ້ອຍກໍເລີຍຊິມາຍ່າງເລາະແຄມຂອງສະຫວັນນະເຂດທຸກຄົນ. ໂຮງໝໍຈະຢູ່ຝັ່ງໃນເນາະ ແຕ່ວ່າຂ້ອຍຈະຍ່າງມາຝັ່ງນອກພີ້. ເຂົາເຈົ້າແລ່ນຫຼາຍໆເດ້ນີ້ ປົກປິດບາດແຜທຸກຄົນ. ຄົນໄຂ້ໂຕນ. ນີ້ບັນຍາກາດແຄມຂອງຕອນແລງທຸກຄົນ. ຝັ່ງນັ້ນຈະເປັນມຸກດາຫານເດີນະ. ຄົນເຂົາເຈົ້າແລ່ນຫຼາຍໆ. ແຕ່ວ່າມື້ນີ້ຝົນຕົກເນາະ ມັນຄ່ອນຂ້າງທີ່ຈະຍາກໃນການແບບເຂົາເຈົ້າມາຫຼິ້ນຫັ້ນນະ. ເຂົາເຈົ້າແລ່ນຫຼາຍເດ້ທຸກຄົນ. ຂ້ອຍຄິດວ່າຖ້າຝົນບໍ່ຕົກນີ້ ມັນໜ້າຈະແບບຫຼາຍຢູ່. ອັນນີ້ເຂົາເຈົ້າເຮັດໃໝ່ເນາະທຸກຄົນ ເຂົາເຈົ້າເພິ່ງແບບກວດດິນໃໝ່ ປັບດິນ ເບິ່ງຊົງເບິ່ງນ້ຳຂອງເຕັມຢູ່ນະ. ອໍ ເຂົາເຈົ້າແລ່ນນັ້ນນະ. ນີ້ສະຫວັນນະເຂດກໍມີຄົນແລ່ນເດ້ພີ່ນ້ອງ ອອກກຳລັງກາຍ ຮັກສາສຸຂະພາບ ໜຸ່ມໆ ສາວໆ. ເຂົາເຈົ້າກໍຈະມີການຂາຍຂອງເນາະທຸກຄົນ ຕາມລິມທາງ ແຕ່ວ່າບໍ່ຫຼາຍເນາະ ເພາະວ່າຝົນມັນຕົກແຮງຫັ້ນນະ. ຂ້ອຍຢາກຍ່າງເຂົ້າໄປໃນພຸ້ນ. ເຮົາຊິໃຫ້ເບິ່ງບັນຍາກາດຕາເວັນຕົກດິນ. ຄົນ ໂຮງໝໍທີ່ເຮົາຍ່າງອອກມາພຸ້ນ ຝັ່ງນັ້ນຈະເປັນໂຮງໝໍເນາະ ຝັ່ງນີ້ກໍຈະເປັນມຸກດາຫານທຸກຄົນ. ມັນມີດອນອີກແລ້ວນະ. ນີ້ ຕາເວັນກຳລັງຕົກດິນ. ທາງນັ້ນມັນຈະມີພະໃຫຍ່ເນາະທຸກຄົນ ທາງຝັ່ງມຸກດາຫານ ບໍ່ຮູ້ວ່າເປັນອຳເພີ ຫຼືວ່າບ້ານໃດເນາະ ແຕ່ວ່າບໍ່ເຫັນເດ້. ເຮົາຊູມເຂົ້າສຸດໆ ແລ້ວຍັງບໍ່ເຫັນຢູ່. ນີ້ບັນຍາກາດທຸກຄົນ. ນ້ຳຫຼາຍເລີຍ. ແຕ່ວ່າຄັນເຮົາຍ່າງໄປທາງພຸ້ນນະ ຊິມີແບບວ່າຄົນເຂົາຈະມາອອກກຳລັງກາຍຫຼາຍໆເດ້ ແຕ່ວ່າອັນນີ້ມັນເປັນເລີຍມາແລ້ວນະທຸກຄົນ ທີ່ແບບເຂົາກຳລັງເຮັດໃໝ່ອັນນີ້. ສ່ວນຫຼາຍແລ້ວເຂົາຊິໄປແລ່ນຢູ່ພຸ້ນ ຄົນມັກເລາະຫຼິ້ນ ມີອັນນ່າ ຮ້ານຂາຍເຄື່ອງ ມີຂອງຫຼິ້ນນູ້ນນີ້ນັ້ນຫຼາຍຫັ້ນນະ. ແຕ່ອັນນີ້ມັນເລີຍມາຂຶ້ນຈົນຮອດໂຮງໝໍເລີຍເນາະ ຮອດໂຮງໝໍແຂວງນີ້. ຈັກວ່າໝໍຊິຮ້າຍຂ້ອຍທຸກຄົນ ເຂົາບອກໃຫ້ນອນ ຂ້ອຍກໍບໍ່ຮູ້ຊິນອນເຮັດຫຍັງເນາະ ນອນຢູ່ຊື່ໆ ຂ້ອຍກໍເລີຍອອກມາຍ່າງຫຼິ້ນ. ຈັກພູຫຍັງເນາະນະ ທີ່ມັນເປັນຝັ່ງມຸກດາຫານພີ່ນ້ອງ ທີ່ມີພູແບບໜ່ວຍດຽວ ເຂົາໂຈກຂຶ້ນນະ ແນມໄປເຫັນນະ. ອໍ ເຂົາເຈົ້າສ້ອມເຮືອແຫຼະ ຝັ່ງນັ້ນເຂົາເຈົ້າສ້ອມເຮືອແຫຼະ ເອີຍເອີຍນະ. ໃຫ້ຊິພາທຸກຄົນຍ່າງໄປເບິ່ງເຂົາເຈົ້າສ້ອມເຮືອທາງພຸ້ນນະ. ເຮືອບ້ານໃດເດ້ນີ້ເນາະ? ປ້ານະ ງ່າໄມ້ກຳລັງຄ້າງຢູ່. ນີ້ເຮົາຊິເບິ່ງເຂົາສ້ອມເຮືອນະ ເຂົາຊິເຮັດຫຍັງໄດ້ນັ້ນນະ. ນ້ຳມັນກໍຫຼາຍ ເຂົາເຈົ້າບໍ່ຢ້ານເນາະນະ. ນ້ຳມັນຫຼາຍ ເຂົາກໍສ້ອມເບິ່ງພີ່ນ້ອງ. ເຂົາຊິພາຍໄປຮອດໃສນະ ເຈົ້າ? ບັນຍາກາດດີເດ້. ຂ້ອຍຊິໃຫ້ເບິ່ງເຂົາເຈົ້າສ້ອມເຮືອພຸ້ນນະ. ເຮືອໜ່ວງໆ ແມ່. ຝັ່ງນີ້ເຂົາເຈົ້າຂາຍຫຍັງ? ຂາຍຈາມ ແມ່ຄ້າຂາຍຈາມຝັ່ງນີ້. ຮ້ານບໍ່ຫຼາຍປານໃດນະ. ຂ້ອຍຫາທາງເຂົ້າທຸກຄົນ ຕຶກທີ່ຂ້ອຍພັກຢູ່ພຸ້ນ. ແມ່ນແຫຼະ ຕຶກໂຕນັ້ນ. ຮູ້ຊິເຂົ້າທາງໃດ. ມາເລາະຫາແນວກິນເນາະ ເພາະວ່າເຮົາຈະງົດກ່ອນ 10 ໂມງກາງຄືນຊີ້ນະ. ໃຫ້ດັບໄຟກ່ອນ. ທຸກຄົນ ເຂົາວ່າຊິລອງໄປຫາແນວກິນເນາະ ແຕ່ວ່າຂອງກິນແຖວນີ້ເຂົາເຈົ້າກໍຂາຍບໍ່ຫຼາຍນະ ມີແຕ່ປີ້ງປາໝຶກ ກຽວ ໝາກພ້າວ ໂນ່ນນີ້ນັ້ນ ມັນບໍ່ຫຼາຍປານໃດຫັ້ນນະ. ອາດຈະເປັນນຳຝົນຕົກແດ່ມື້ນີ້ ກໍເລີຍວ່າຊິກັບເຂົ້າກ່ອນ ດຽວໝໍເພິ່ນມາກວດຊ່ວງ 6 ໂມງແລງ ແລ້ວຊິບໍ່ເຫັນເຮົາຊີ້ນະ. ເຈົ້າ ເຂົາເຈົ້າມາແລ້ວບໍ່ຈັກ ແລ້ວເຂົາເຈົ້າຖາມຫາວ່າຄົນໄຂ້ໄປໃສເບີນີ້. ກໍຄືອີກຕອນແລງເນາະທຸກຄົນ ປະມານຢູ່ 10 ໂມງກາງຄືນ ຖ້າເປັນໂມງໄທກໍໜ້າຈະເປັນ 4 ທຸ່ມ ກໍຄືຫຼັງ 4 ໝໍຈະໃຫ້ຢຸດອາຫານ ຢຸດອາຫານ ແລ້ວບໍ່ໃຫ້ກິນອາຫານຫັ້ນນະ. ເຮົາກໍເລີຍຢາກມາເລາະເບິ່ງວ່າຊິມີຫຍັງແດ່ກິນເນາະ ແຕ່ກໍບໍ່ມີເນາະທຸກຄົນ. ທາງນັ້ນກໍເປັນແບບປີ້ງເອັນ ຈາມເອັນຫັ້ນນະ ທາງນີ້ກໍປີ້ງປາໝຶກ. ນີ້ເຂົ້າມານີ້ກໍມີອີກເດ້ ຊອຍເຂົາເຈົ້າຂາຍອາຫານຂ້າງໆໂຮງໝໍຫັ້ນນະ. ໄປທຸກຄົນ ຕອນນີ້ກໍຄື ໄປທຸກຄົນ ຕອນນີ້ເຮົາມາກິນເຂົ້າກ່ອນນະ ເພາະວ່າໝໍນັດໃຫ້ງົດເຂົ້າປະມານ 10 ໂມງກາງຄືນ ຂ້ອຍກໍເລີຍອອກມາກິນເຂົ້າ. ຂອບໃຈເດີແມ່. ກໍເລີຍວ່າ ຍັງ ເຮົາຍັງບໍ່ໄດ້ຈ່າຍ. ຍັງບໍ່? ເອີ ມາ ເຂົ້າລຳບັກຫຼາຍທຸກຄົນ 10,000 ກີບ. ແມ່ ເຂົ້ານີ້ 10,000 ບໍ່ແມ່? ເອົາທຸກຄົນ ບໍ່ ຄືຊິບໍ່ໝົດດອກເຮົາວ່າ. ນີ້ທຸກຄົນ ແມ່ນເນາະ ເອີ ສົງໄສຊິໄດ້ເມືອເລີຍຢູ່ແບບນັ້ນ. ນີ້ເດີ ເຮົາມາຊື້ປີ້ງໄກ່ທຸກຄົນ ອັນນີ້ 10,000 ກີບເນາະ ເຂົ້າຫຼາຍເດ້ 10,000 ກີບ ບັກໃຫຍ່ນະແມ່. ແຕ່ວ່າປີ້ງໄກ່ 60,000 ທຸກຄົນ. ລາວມີແຈ່ວໃຫ້ພ້ອມນີ້ນະ. ມາເດີແມ່ ກິນນຳກັນແມ່. ແຕ່ວ່າແຈ່ວມັນຄືຊິເຜັດເນາະ. ມາທຸກຄົນ ມາກິນເຂົ້ານຳກັນທຸກຄົນ. ເອື້ອຍໂທມານຳທຸກຄົນ ເອື້ອຍຝາກໂທມານຳໄໝ? ແມ່ນພໍດີເປັນ 70 ບໍ? ແມ່ ເຂົ້າໜຽວບັກຫຼາຍ ລາວໃຫ້ 10,000. ບໍ່ ເຮົາວ່າເອົາ ຂອບໃຈແມ່ໄດ້ແຫຼະ. ແຊບອີ່ຫຼີ ຂອບໃຈຫຼາຍໆ. ທຸກຄົນ ຝັ່ງນີ້ມີໄຟເດ້. ນີ້ ອັນນີ້ເປັນວົງວຽນທຸກຄົນ ໂຮງໝໍ hospital ຝັ່ງນັ້ນນະ. ເຮົາມາຍ່າງກິນເຂົ້າຢູ່ຮ້ານແມ່ເພິ່ນນີ້ທຸກຄົນ ໃຈດີ ໃຈດີພີ່ນ້ອງເອີຍ. ລາວແຖມແຈ່ວໃຫ້ຂ້ອຍອີກໄດ໋. ຮ້ານລາວໃກ້ກັບອັນນີ້ເດີ ມາອຸດໜູນແມ່ເພິ່ນໄດ້ທຸກຄົນ. ມີແຮງທຸກຄົນ ອີ່ມແລ້ວບັດນີ້ ກິນເຂົ້າອີ່ມແລ້ວມີແຮງສູ້ມື້ອື່ນ ລຸຍເປັນລຸຍມື້ອື່ນ ຈັກຊິເປັນຈັ່ງໃດ. ອ້າວ ມີແຕ່ທຳໃຈ ມື້ອື່ນເຂົ້າເຊື່ອ ຂອບໃຈແມ່ ໃຈເດີ. ເຊື່ອກິນອີ່ມແລ້ວ ກັບກ່ອນແມ່ ໂຊກດີ. ໄປທຸກຄົນ ເມື່ອກີ້ເນາະ ເຮົາໄປຊື້ແນວກິນນີ້ ປີ້ງໄກ່ 60,000 ກີບທຸກຄົນ ແລ້ວກະເຂົ້າ 10,000 ແມ່ເພິ່ນໃຫ້ບັກຫຼາຍໆເນາະ ແລ້ວກະມີແຈ່ວນຳອີກໄດ໋. ຂ້ອຍຊິຫາທາງຂ້າມບັດນີ້. ນີ້ຂ້ອຍມາແຕ່ພຸ້ນ ໂຮງໝໍທີ່ຂ້ອຍຮັກສາຈະຢູ່ພຸ້ນເນາະທຸກຄົນ. ຄົນໄຂ້ຍ່າງມາເອງໄໝ? ນ້ຳຂ້ອຍບໍ່ໄດ້ກິນ ຂ້ອຍຊື້ໄວ້ທຸກຄົນ ເປັນແພັກຢູ່ບ່ອນຫ້ອງຂ້ອຍນັ້ນນະ. ນີ້ທຸກຄົນ ເປັນໂຮງ ເຂົາຈະປູກຕົ້ນຈຳປາໃສ່ນີ້ເລີຍ ແຕ່ວ່າຝົນຕົກ ໂອ້ຍ ຄັນຝົນບໍ່ຕົກນີ້ຄືຊິໄຄແດ່ທຸກຄົນ. ອັນນີ້ເປັນລະດູຝົນແຫຼະນະ. ຮ້ານແມ່ເພິ່ນຢູ່ຝັ່ງພຸ້ນທຸກຄົນ ອະນຸສາວະລີພໍ່ກະໂດດເດ້ນີ້ ອະນຸສາວະລີພໍ່ກະໂດດ. ໄປທຸກຄົນ ເຮົາຊິຂໍຈົບຄລິບແລ້ວເດີເນາະ ບັດນີ້ກິນເຂົ້າອີ່ມແລ້ວກໍໄດ້ ໄປ.